ເຈົ້າເຄີຍຮູ້ສຶກສົງໄສບໍ່ວ່າ ຄວາມຮັກແມ່ນຫຍັງ? ແລ້ວເປັນຫຍັງໃຜໆກໍຕ້ອງການມັນ? ເຄີຍມີຄົນຄົນໜຶ່ງບອກກັບຂ້ອຍວ່າ ຄວາມຮັກຄືສິ່ງທີ່ສວຍງາມທີ່ສຸດເທິງໂລກໃບນີ້. ເພິ່ນຊື່ນາເດຍ ເນັດໄອດອລສາວເຈົ້າຂອງເວັບບລັອກເປືອກຫັ້ນຕະ. ນ້ອງຫວາ ກະໜ້າຮັກຢູ່ໃດ໋ ແຕ່ມັນຈືດເກີນໄປ. ໃຈກັບເຮົາເນາະ. ຕໍ່ຈາກນີ້ເພິ່ນເອີ້ນເຂົາວ່ານາເດຍໄດ້ບໍ່? ເປັນຫຍັງ? ເລື່ອງມັນຍາວ ດຽວເຂົາເລົ່າໃຫ້ຟັງ.